ສະບາຍດີ, ຂ້າພະເຈົ້າເອງມີຊື່ວ່າ ນາງດາວ, ກຳລັງສຶກສາຢູ່ທີ່ວິທະຍາໄລເຕັກນິກແຂວງວຽງຈັນ, ຮຽນຢູ່ພາກບໍລິຫານທຸລະກິດ ສາຂາຄອມພິວເຕີ, ຢູ່ຫ້ອງ BC12. ມື້ນີ້ຈະມາອະທິບາຍໂຄດການຮັບຄ່າບັ້ງສູດ ແຕ່ບັ້ງ 2 ຮອດບັ້ງ 9 ມີໜ້າຕາແບບໃດກໍໄປຕິດຕາມນຳກັນເນາະ. ໜ້າຕາຂອງມັນກໍຈະມີປະມານນີ້ເນາະ. ແລ້ວພາກສ່ວນນີ້ແມ່ນເປັນໄຟລ໌ສ່ວນຫົວຂອງໂປຣແກຣມທີ່ຕ້ອງໄດ້ຂຽນໄວ້ເພື່ອໃຫ້ນຳໃຊ້ຟັງຊັນຕ່າງໆ ແລະ ນີ້ແມ່ນເປັນຟັງຊັນຫຼັກຂອງໂປຣແກຣມ. ເປີດວົງປີກກາ ແມ່ນເລີ່ມຕົ້ນການຂຽນໂປຣແກຣມ. ແລ້ວນີ້ແມ່ນຊື່ຕົວປ່ຽນ ແລ້ວນີ້ແມ່ນເງື່ອນໄຂຕົວປ່ຽນ. ບັ້ງສູດແຕ່ບັ້ງ 2 ຮອດບັ້ງ 9 ກໍຈະມີໜ້າຕາແບບນີ້ເນາະ. ມາຮອດນີ້ກໍແມ່ນປິດວົງປີກກາ ຫຼືວ່າຈົບການຂຽນໂປຣແກຣມເນາະ. ເມື່ອເຮົາຂຽນແລ້ວໆ ເຮົາກໍລອງໄປກວດສອບເບິ່ງວ່າມັນຖືກຕ້ອງຫຼືບໍ່, ເຮົາກໍລອງເຂົ້າທີ່ຄອມພາຍ. ຖ້າວ່າອອກເລກ 0 ທັງສີ່ໂຕແບບນີ້ ສະແດງວ່າຖືກຕ້ອງໝົດແລ້ວ. ເຮົາກໍເຂົ້າທີ່ຣັນ ແລ້ວມັນກໍຈະອອກບັ້ງສູດຕັ້ງແຕ່ບັ້ງ 2 ຮອດບັ້ງ 9 ໃຫ້ເຮົາເນາະ. ມາຮອດນີ້ການອະທິບາຍໂຄດຂອງເຮົາກໍໝົດພຽງເທົ່ານີ້. ຖ້າຫາກວ່າບ່ອນໃດຂາດຕົກບົກຜ່ອງ ກໍຂໍໂທດຂໍອະໄພມາຍັງທີ່ນີ້ດ້ວຍ. ຂໍຂອບໃຈ.